ລັດຖະບານລາວ ແລະ ລັດຖະບານສະວິດເຊີແລນ ໄດ້ຈັດກອງປະຊຸມຄະນະຊີ້ນຳລວມຂອງໂຄງການສ້າງຄວາມປອດໄພເຂື່ອນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກອງປະຊຸມຄະນະຊີ້ນຳລວມຂອງໂຄງການສ້າງຄວາມປອດໄພເຂື່ອນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຈັດຂຶ້ນໃນວັນທີ 3 ກຸມພາ 2026 ໂດຍການເປັນປະທານຮ່ວມຂອງທ່ານ ເພັດສະຫວັນ ລັດຕະນະທົງໄຊ ຫົວໜ້າກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ບີຍອນ ຊານ ຫົວໜ້າແຜນງານການຄຸ້ມຄອງການປ່ຽນແປງດິນຟ້າອາກາດ ແລະ ຊັບພະຍາກອນທຳມະຊາດ ອົງການເພື່ອການພັດທະນາ ແລະ ການຮ່ວມມືຂອງປະເທດສະວິດເຊີແລນ. ກອງປະຊຸມໄດ້ປຶກສາຫາລືທົບທວນຄວາມຄືບໜ້າໃນການຍົກລະດັບຄວາມປອດໄພເຂື່ອນໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໄດ້ຕົກລົງເຫັນດີໃນບັນດາບຸລິມະສິດທີ່ສຳຄັນສຳລັບການຈັດຕັ້ງປະຕິບັດໂຄງການໃນອະນາຄົດ. ດ້ວຍການສະໜັບສະໜູນຈາກປະເທດສະວິດເຊີແລນ ໄດ້ບັນລຸຜົນສຳເລັດທີ່ສຳຄັນຫຼາຍປະການ, ລວມທັງການເສີມສ້າງກົດໝາຍ ແລະ ການຈັດຕັ້ງດ້ານສະຖາບັນ, ການຍົກລະດັບຂີດຄວາມສາມາດດ້ານວິຊາການໃຫ້ແກ່ອົງການຂອງລັດ ແລະ ການສ້າງຕັ້ງການສຶກສາດ້ານວິສະວະກຳເຂື່ອນໃນລະດັບຊາດ. ຄວາມພະຍາຍາມເຫຼົ່ານີ້ໄດ້ວາງພື້ນຖານທີ່ໝັ້ນຄົງເພື່ອລະບົບຄວາມປອດໄພຂອງເຂື່ອນທີ່ຍືນຍົງ ແລະ ນຳພາໂດຍພາກລັດ. ສຳລັບການຈັດຕັ້ງປະຕິບັດໂຄງການໃນຕໍ່ໜ້າ, ກອງປະຊຸມໄດ້ຢືນຢັນບຸລິມະສິດທີ່ສຳຄັນສຳລັບປີ 2026 ໂດຍເນັ້ນໃສ່ການເສີມສ້າງການກວດກາຄຸ້ມຄອງເຂື່ອນ, ການຍົກລະດັບຄວາມພ້ອມຮັບມືເຫດການສຸກເສີນ, ການເພີ່ມທະວີການປະສານງານລະຫວ່າງສະຖາບັນແຫ່ງຊາດ ແລະ ການສືບຕໍ່ພັດທະນາຂີດຄວາມສາມາດ ເພື່ອໃຫ້ກິດຈະກຳທີ່ຍັງເຫຼືອຢູ່ສາມາດຈັດຕັ້ງປະຕິບັດໃຫ້ສຳເລັດຢ່າງຄົບຖ້ວນ ແລະ ສະຫຼຸບຜົນສຳເລັດທີ່ບັນລຸໄດ້. ກອງປະຊຸມໄດ້ອະນຸມັດການຂະຫຍາຍໄລຍະເວລາຂອງໂຄງການປັດຈຸບັນອອກໄປຕື່ມ ໂດຍບໍ່ມີການເພີ່ມງົບປະມານ. ການຮ່ວມມືຂອງລັດຖະບານລາວ ແລະ ລັດຖະບານສະວິດເຊີແລນ ໃນການສືບຕໍ່ຮ່ວມມືເພື່ອໃຫ້ການພັດທະນາພະລັງງານນ້ຳສາມາດສ້າງປະໂຫຍດໄດ້ຢ່າງປອດໄພ.